ເດ້. ບໍ່ຕ້ອງມີຄົນຫຍັງເລີຍ ມີຄົນຂັບຄົນດຽວ ສະບາຍ. ນີ້ ຄົນຂັບລົດມາແລ້ວກະຍົກຂຶ້ນ. ຮຽບຮ້ອຍເລີຍ. ແລ້ວ ອັນນີ້ກໍຈະມາເກັບຢູ່ໜ້າຮ້ານ.